ສາວນື້ນ ພາສາອິນນີດາ. ມື້ນີ້ຊິພາໄປທ່ຽວທະເລໂພຮັງ. ຕອນນີ້ຢູ່ແດກູ ກຳລັງຊິອອກເດີນທາງ. ແດກູໄປໂພຮັງກະປະມານ 80 ກິໂລ ເກືອບຮອດ 1 ຊົ່ວໂມງກະຮອດແລ້ວ. ດຽວໄປນີ້ ກະໄປແວະກິນອາຫານທີ່ມີຊື່ສຽງຂອງໂພຮັງ ແລ້ວກະຊິໄປທະເລ. ມື້ນີ້ກະອັດຄລິບ ລອງອັບເປັນຄັ້ງແລກ ອັບຄລິບລົງຢູທູບ. ຝາກກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ເປັນເຮັດຄລິບຕໍ່ໆໄປ. ມາທະເລໂພຮັງກະເປັນຄັ້ງທີສອງ. ງາມ ວິວງາມ ບັນຍາກາດດີ. ເປັນແນວໃດ ຖ້າຕິດຕາມເບິ່ງເດີ້. ບາຍບາຍ. ສະບາຍດີ. ຕອນນີ້ກໍມາຮອດທະເລແລ້ວ ມາຮອດໂພຮັງ ແວ່ກິນເຂົ້າ. ດຽວຊິພາຊີມອາຫານແຊບໆ ເປັນອາຫານນິຍົມ ທີ່ນິຍົມຂອງຢູ່ນີ້ ອາຫານທີ່ມີຊື່ສຽງ. ໂອປ້າ ມູຊຶ່ນອຶມຊິກ ມຸນແຮ ມຸນແຮ ແນ່ ມຸນແຮ ຊື່ມຸນແຮ ແຊບຫຼາຍ ມັນຊິຊອຍ. ໂອເຄ ແລ້ວເຈີກັນທີ່ຮ້ານອາຫານ. ຈ໊າເອ ມາຮອດຮ້ານແລ້ວ. ມີໜ້າຕາປະມານນີ້. ເຢໂປໂຍ ແອນ ມັນຊິຊອຍ. ນີ້ກໍເປັນວິວບັນຍາກາດຮ້ານ. ນີ້ ຕອນນີ້ຄົນຍັງບໍ່ຫຼາຍປານໃດ ເພາະວ່າເຮົາມາຮອດໄວໂພດ. ນີ້ ເວລາເຮົາເອົາອັນນີ້ໃສ່ກໍຊິປະມານນີ້ ແບບນີ້ ແຊບສຸດເລີຍ ມັກແຮງ ມານີ້ຕ້ອງໄດ້ລອງ. ໜ້າຕາກໍຊິອອກມາປະມານນີ້ ມີປາ ມີໝາກແຕງ ມີເສັ້ນ ບ້ານເຮົາກະເອີ້ນເສັ້ນເຂົ້າປຸ້ນຫັ້ນແຫຼະ ຢູ່ນີ້ກະເຂົາເອີ້ນກຸກຊູ. ມາກິນກັນເລີຍ. ກິນແລ້ວແລ້ວ ແຊບຫຼາຍ ແຊບແມ້ກະທັ່ງເຄື່ອງຄຽງເບິດເລີຍ. ນີ້ແມ່ນເມນູອາຫານ ເມນູດັງ ອັນນີ້ແມ່ນໄດ້ອອກທີວີ ເພິ່ນໄດ້ມາສຳພາດ. ກະຊິປະມານນີ້ ແຊບຈົນໄດ້ຮັບລາງວັນ ລາງວັນຍອດນິຍົມ ອາຫານແຊບ ມີຊື່ສຽງ. 이거 뭐예요? 이름은? 멍게. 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 네. 조개. 조개. 해삼. 해삼, 해삼. 해삼. 네, 해삼. ວ້າວ ກິນແລ້ວແລ້ວ ອີ່ມຫຼາຍ ແຊບແຮງ ໄປທະເລ. ຕິດຕາມຕອນຕໍ່ໄປ. ອັນນີ້ແມ່ນບ່ອນທີ່ວ່າເພິ່ນເອົາປາຂຶ້ນມາ ພວກຊາວປະມົງຫັ້ນແຫຼະ ທີ່ເອົາປາຂຶ້ນມາແຕ່ງອາຫານເອົາມາຂາຍແມ່ນຫຍັງ. ໂອປ້າ 여기 how to say? 해수욕장. 해수욕장. ນີ້ 과속에 주의하십시오. ເດີນທາງໄປ 제한 속도 60km 구간입니다. ໂຮງງານຫຼາຍໆ ມີທັງໂຮງງານລົດ ໂຮງງານຜະລິດ. ມາຮອດແລ້ວທະເລໂພຮັງ ລົມແຮງ ໜາວເວີ. ຈັກໜ້ອຍຊິຍ່າງລົງໄປ ຖາມວ່າ ເຢັນຫຼາຍ. ນີ້ກະຊິປະມານນີ້ ວິວງາມຫຼາຍ.